ທຸຍ. ຕອນນີ້ກໍກຳລັງເດີນທາງເຂົ້າມາທີ່ດ່ານໜອງຫຼວງເນາະ ຄືວ່າກຳລັງຜ່ານປະຕູມາ ກະໄລຍະອີກປະມານຢູ່ 2 ກິໂລແມັດ ກະຊິຮອດທີ່ພັກທີ່ວ່າເຮົາຈະຂຶ້ນໄປດ່ານໃຫຍ່ເນາະ ໄປກາງເຕັນ. ພໍແລ້ວ. ສະມາຊິກທັງໝົດນີ້ເຮົາຈັກຄົນ ມາຈັກຄົນ? ຕອນນີ້ເຮົາມານຳກັນນີ້ ສະເພາະແຕ່ທີມງານທີ່ເຮົາມາຫັ້ນກະແມ່ນຫ້າຄົນເນາະ. ແມ່ນ. ກະຊິມາບວກກັບໄກອີກເປັນສອງ ສີ່. ທຸຍ. ຕອນນີ້ຝົນກໍເລີ່ມຕົກແລ້ວ ກະຊິເຊົາສ່ຳນີ້ກ່ອນ ເພາະວ່າເລັນກ້ອງກໍ ໂອເຄ ຂອງແທ້ ຂອງແທ້. ສະບາຍດີເນາະ ມື້ນີ້ກະເສົາວັນທີເທົ່າໃດວະ? ເສົາວັນທີ 12 ຢູ່ດ່ານໃຫຍ່ ໜາວ ໜາວ ຄືນນີ້ນອນຈົນຊິບໍ່ໄດ້ ເພາະວ່າມັນຝົນຕົກແຮງເນາະ ແລ້ວກໍມັນປຽກຊືດໄປເບິດເລີຍ. ເຕັນທີ່ເຮົາກາງນອນຢູ່ກໍແມ່ນພື້ນນີ້ປຽກ. ນີ້ຄັບ ເປັນຈັ່ງໃດຄວາມຮູ້ສຶກມື້ຄືນນີ້? ບໍ່ໄດ້ນອນ ບໍ່ໄດ້ນອນ. ເພາະລະອຽດໄໝ? ປຽກ ປຽກ. ອ້າຍໂຕນີ້ ຕະໂກນບັກແຮງ ບໍ່ໄດ້ນອນ ມັນບໍ່ໄດ້ນອນ. ເຈົ້າບໍ່ໄດ້ນອນ. ແລ້ວມື້ຄືນນີ້ນະ ໄປຢູ່ຫວາ? ອ້າຍນັ້ນລາວກິນເບຍເນາະ ມັນມີກະປ໋ອງນະ ແກະກະປ໋ອງມາຕິດຫົວກູເສີຍ ແລ້ວມັນຂາກູຍາວເນາະ ກູກໍຫົວກໍກົ້ນໄປທາງນັ້ນເດ້ ມັນກໍມາທາງນີ້ ອ້າຍກໍປຽກ ກໍເລີຍກົ້ນໄປທາງນັ້ນ ແລ້ວກໍຈະແກະອີ່ສັງມາປອກ ອ້າຍກູວ່າ ມັນບໍ່ຕົກກໍຂີ້ງ່າຍຢູ່. ອັນນີ້ຈະໄປຂີ້ໄຫຼຜ່ານໄປເລີຍ. ບໍ່ຮູ້ທິດຮູ້ທາງ. ແລ້ວບໍ່ໃສ່ສູດ ໃສ່ອັນນັ້ນ ຕົວຊະ ຊະທີ່ເລີຍ. ໄປເຂົາຕີນເອງເລີຍເນາະ.